ໄທກັບມຽນມາກຳລັງທຳງານຮ່ວມກັນກ່ຽວກັບແຜນການອັນໃຫຍ່ໂຕ ເພື່ອສົ່ງເສີມການຄ້າ ແລະ ດຶງດູດເອົາທຸລະກິດໄປຍັງຊາຍແດນທາງບົກອັນຍາວ. ລະຫວ່າງກັນນັ້ນ, ເງິນຄຳທີ່ຫຼັ່ງໄຫຼເຂົ້າໄປກຳລັງຫຼໍ່ຫຼອມໃໝ່ຂົງເຂດດັ່ງກ່າວ ທີ່ໄດ້ປະສົບກັບບັນຫາຂັດແຍ່ງລະຫວ່າງຊົນເຜົ່າມາເປັນເວລາດົນນານ. ຜູ້ສື່ຂ່າວ VOA Steve Sandford ມີລາຍງານຈາກເມືອງແມ່ສອດ ທາງພາກເໜືອຂອງໄທ ຕິດກັບຊາຍແດນມຽນມາ, ຊຶ່ງດາລາຈະນຳມາສະເໜີທ່ານເປັນພາສາລາວ. ຢູ່ໃນພາກເໜືອຂອງໄທ, ບ່ອນທີ່ແມ່ນ້ຳເມຍໄຫຼກັ້ນກາງໄທກັບມຽນມານັ້ນ, ບັນດານັກເສດຖະສາດປະເມີນວ່າການຄ້າຢູ່ດ່ານແມ່ສອດນີ້ໄດ້ມີມູນຄ່າຫຼາຍກວ່າ 1 ຕື້ໂດລາໃນປີກາຍນີ້. ຍ້ອນເສດຖະກິດໄດ້ຢຸດສະງັກລົງລຸນຫຼັງການກໍ່ລັດຖະປະຫານເມື່ອປີກາຍນີ້, ລັດຖະບານໄທຈຶ່ງຫັນມາເພັ່ງເລັງໃສ່ການຊຸກຍູ້ສົ່ງເສີມເສດຖະກິດດ້ວຍໂຄງການພັດທະນາສ້າງສາຕ່າງໆ ແລະ ຂໍ້ຕົກລົງສ້າງເຂດການຄ້າເສລີເພື່ອເພີ່ມທະວີການຄ້າຂ້າມຊາຍແດນ. ກຳລັງມີການກໍ່ສ້າງຂົວແຫ່ງທີ 2 ສຳລັບລົດຂົນສົ່ງຂະໜາດໜັກ, ຊຶ່ງຄາດກັນວ່າຈະເພີ່ມທະວີການຄ້າຂຶ້ນເປັນສອງເທົ່າຕົວຢູ່ໃນເມືອງແມ່ສອດ. ຜູ້ບັນຊາການກອງພົນທະຫານລາບທີ 4 ຂອງໄທ ນາຍພົນ ນົບພອນ ເຣືອງຈັນ ເຫັນວ່າການລົງທຶນການກໍ່ສ້າງພື້ນຖານໂຄງລ່າງ ແລະ ການເຈລະຈາ ແມ່ນບາດກ້າວໄປສູ່ສັນຕິພາບອັນຖາວອນ. ເສດຖະກິດທີ່ຮຸ່ງເຮືອງຂຶ້ນແມ່ນຈະຊ່ວຍແກ້ໄຂບັນຫາຕ່າງໆກັບພວກຊົນເຜົ່າທັງຫຼາຍ ແລະ ເລັ່ງລັດການເຈລະຈາໃຫ້ດຳເນີນໄປໄວຂຶ້ນ. ພວກເຮົາເປີດເສດຖະກິດພິເສດຂຶ້ນ ເພື່ອຊ່ວຍໃຫ້ການຄ້າຂ້າມຊາຍແດນງ່າຍຂຶ້ນ ເພື່ອປະໂຫຍດຂອງທຸກໆຄົນ. ໄດ້ມີການນຳໃຊ້ສິນນ້ຳໃຈຕ່າງໆ ເຊັ່ນ ການຜ່ອນຜັນພາສີ ແລະ ການອອກໃບອະນຸຍາດເຮັດວຽກໃຫ້ໄວຂຶ້ນ. ງານວາງສະແດງສິນຄ້າບັ້ນໜຶ່ງເມື່ອໄວໆມານີ້ກໍໄດ້ດຶງດູດເອົາຜູ້ນຳທຸລະກິດຊົນເຜົ່າຫຼາຍຄົນ ເຊັ່ນ ໂຊ ເທນ ເລຂາທິການສະພາການຄ້າກະຫຼ່ຽງ. ພວກເຮົາໄດ້ຮັບສັນຕິພາບຢູ່ໃນເຂດຂອງພວກເຮົາແລ້ວ. ຂົງເຂດຂອງພວກເຮົາແມ່ນຈະເລີ່ມພັດທະນາແລ້ວບັດນີ້ ເພາະວ່າພວກເຮົາມີຊັບພະຍາກອນມະນຸດ ແລະ ຊັບພະຍາກອນທຳມະຊາດຢ່າງພຽງພໍແລ້ວ. ເພາະສະນັ້ນ ພວກເຮົາຈຶ່ງຈຳເປັນຕ້ອງດຳເນີນຄວາມພະຍາຍາມຫຼາຍຂຶ້ນອີກ ໄປສູ່ການພັດທະນາຂົງເຂດ. ເຖິງແມ່ນໄດ້ມີການລົງທຶນໃສ່ເສດຖະກິດໃນຂົງເຂດກໍຕາມ, ແຕ່ກໍຍັງມີອົບພະຍົບກະຫຼ່ຽງຫຼາຍກວ່າ 120,000 ຄົນ ຢູ່ໃນສູນອົບພະຍົບເກົ້າແຫ່ງໃນເຂດຊາຍແດນ, ໂດຍທີ່ບໍ່ມີດິນດອນທີ່ໃຫ້ເຂົາເຈົ້າກັບຄືນເມືອຫາຢູ່ມຽນມາ. ອົບພະຍົບບາງຄົນແມ່ນໄດ້ສູນເສຍດິນດອນບ້ານເຮືອນຂອງເຂົາເຈົ້າໄປດົນແລ້ວ, ເຊັ່ນຊາຍຄົນນີ້ທີ່ໄດ້ຫຼົບໜີມາຈາກລັດກະຫຼ່ຽງມາ 30 ປີມາແລ້ວ ແລະ ບໍ່ຍອມບອກຊື່ຂອງລາວ. ລາວເວົ້າວ່າ ລາວໄດ້ຍິນຂ່າວວ່າກຳລັງທະຫານບ້ານກະຫຼ່ຽງໄດ້ຂາຍດິນດອນຂອງລາວໃຫ້ນັກທຸລະກິດມຽນມາໄປແລ້ວ. ຖ້າພວກເຮົາກັບຄືນເມືອ, ລາຄາທີ່ດິນກໍຈະຕ້ອງແພງຂຶ້ນ, ເພາະວ່າມັນຢູ່ໃກ້ກັບຊາຍແດນ ແລະ ເຂດພັດທະນານຳ. ພວກເຮົາຄິດວ່າພວກເຮົາຄົງຈະບໍ່ສາມາດຊື້ມັນຂຶ້ນມາໄດ້ດອກ. ສະນັ້ນ, ພວກເຮົາກໍຕ້ອງໄດ້ຊອກຫາບ່ອນໃໝ່ທີ່ພວກເຮົາສາມາດຢູ່ໄດ້. ພ້ອມກັບການລົງທຶນໃໝ່ເຫຼົ່ານັ້ນ, ທຸລະກິດກໍແມ່ນຈະຈະເລີນຮຸ່ງເຮືອງສຳລັບບາງຄົນຢູ່ໃນມຽນມາ, ແຕ່ກໍບໍ່ແມ່ນສຳລັບໝົດທຸກຄົນ. ດາລາ ປະຄຳ VOA.